ບາຍດີ FC ເນາະ ເຊົ້າວັນທີ 10 ເນາະ 10 ເດືອນ 11 ມາເລາະຍິງນົກຕອນເຊົ້າເນາະ ເບິ່ງນ້ຳໝອກ ຕອນລົງມາບໍ່ມີຫຼາຍປານນີ້ ເອົາມາຍິງ 4 ບາດແລ້ວເນາະ 4 ບາດ 5 ບາດ ພາດບາດໜຶ່ງເນາະ ຍິງຕົກເລີຍໂຕໜຶ່ງ ມັນໄປເອົາບໍ່ໄດ້ເນາະ ແຕ່ກະຢ່າ ທາງມັນຂຶ້ນໄປຍາກໂພດ ມັນຢູ່ເທິງສູງເນາະ ມາຍິງຢູ່ນີ້ອີກ ຍ່າງມານຳທາງເນາະ ຍິງນົກຂຸ້ມໂຕໜຶ່ງ ນົກຂຸ້ມນ້ອຍເນາະ ແລ່ນນຳທາງ ຂຸ້ມໂຕໜຶ່ງ ແລ້ວກະຍິງຢູ່ເທິງນີ້ອີກສອງ ຍິງສາມໂຕເນາະ ແຕ່ວ່າຕົກສອງໂຕ ຍິງຢູ່ເທິງນີ້ ຈຸດນີ້ເນາະ ລົງກັນສອງໂຕ ໂຕໜຶ່ງຄືບໍ່ຕາຍນີ້ເນາະ ໂຕທີສາມນະຍິງຢູ່ນີ້ເນາະ ມັນສະແລັບງາໄມ້ເນາະ ຂົນຈະບິນເຈີດໄປພຸ້ນ ລອງໄປຊອກເບິ່ງມັນຊິເຫັນບໍ່. ເມື່ອຄືນນີ້ໄປກ້ານເຫງັນ ໂອ້ ບໍ່ເຫັນຫຍັງມາເລີຍ ເປັນນຳມັນເດືອນແຈ້ງແດ່ເນາະ ອາກາດດີ ແຕ່ວ່າເດືອນແຈ້ງ ປະມານ 7-8 ຄ່ຳເນາະ ເຮົາໄດ້ປີກາຍນີ້ເນາະ ແຕ່ວ່າມັນບໍ່ຕົງກັບວັນທີ ມັນໜ້າຈະແມ່ນວັນທີ 10 ປາຍພຸ້ນເນາະ ອີກມື້ນີ້ກະ 5 ຄ່ຳ 5 ຄ່ຳແລ້ວ ເພາະວ່າປະມານວັນທີ 11 12 13 ໄປພຸ້ນເນາະ ມັນເດືອນເອົາມືດໜ້ອຍໜຶ່ງ ບໍ່ຮູ້ວ່າມັນຊິມາຈັກໂມງເນາະ ໄປຈອບເບິ່ງ ເຝົ້າແຕ່ 9 ໂມງຈົນຮອດ 12 ໂມງກາງຄືນ ບໍ່ເຫັນຫຍັງເລີຍ ເຫັນແຕ່ແສງຕາ ໜ້າຈະແມ່ນບ່າງເນາະ ເຫັນໂຕໜຶ່ງແຕ່ບໍ່ທັນໄດ້ຍິງ ແລ້ວກະກົບຂຽວໂຕໜຶ່ງ ກົບປ່າເນາະ ກົບຫຍັງວ່າຢູ່ປາຍໄມ້ ສູງ ສູງແທ້ສູງວ່າ ຄືວ່າແມ່ນໂຕບ່າງເນາະ ຍິງຕົກລົງມາແມ່ນກົບຂຽວໆ ກົບປ່າເນາະ ໂອ້ ມີແຕ່ໜາມ ມັນຊິໄປໄດ້ບໍ່? ນ້ອຍແຕ່ປອກຫຼາຍຢູ່ເນາະ ບໍ່ໄດ້ຍິງມັນ ຍິງນົກຂວກກົ້ນເຫຼືອງເນາະ ເຮົາຍິງເຮົາຕໍ່ນີ້ນະ ສຽງມັນເນາະ ຟັງສຽງ ຊອກຫາຍາກເນາະ ສຽງນົກອັນນີ້ ເຮົາກໍບໍ່ຮູ້ຊື່ມັນຄືກັນ ມັນຂຽນເປັນພາສາຫວຽດນາມ ພາສາອັງກິດເນາະ. ລອງລຸ້ນເບິ່ງວ່າຊິເຫັນບໍ່ ມັນຕົກຢູ່ນີ້ແຫຼະ ປາຍເຄິ່ງນີ້ນະ ສອງໂຕເນາະ ຈັ່ງໄປເບິ່ງນຳກັນເນາະ ຫາທາງເຂົ້າກ່ອນ ກຳລັງຖາງປ່າຢູ່ເນາະ ບິນມາຈັບອີກໂຕໜຶ່ງ ໃກ້ໆນີ້ເນາະ ຍິງຕົກລະ ລົງຫັ້ນເນາະ ໂຕໜຶ່ງມາຈັບນີ້ເນາະ ບໍ່ທັນຍິງໂຕນີ້ ບິນກ່ອນ ຮ້ອງມາວົນຢູ່ແຖວນີ້ນະ ຖ້າເປີດສຽງມັນບໍ່ມາ ປິດສຽງລະມາ ລອງເປີດ ກຳລັງຖາງປ່າ ຖາງທາງ ມີແຕ່ໜາມເນາະ ນານໄປເອົາຈ້ອນຊິມາກິນກ່ອນ ຊິບໍ່ຈັກ ຍິງເບິ່ງອີກກ່ອນ ມັນມາອີກແລ້ວ ລອງຕໍ່ ກຽມຍິງມັນອີກກ່ອນ. ໄຄແຕ່ຊອກງ່າຍເນາະໂຕນີ້ ຖາງມາແລ້ວເຫັນເລີຍເນາະ ແມ່ນບໍ່ ແມ່ນກົ້ນເຫຼືອງບໍ່? ໂອ້ ແມ່ນແທ້ໆເນາະ ຖືກຕ້ອງເລີຍ. ໂອເຄເນາະ ໄດ້ໂຕໜຶ່ງລະ ມັນກະຄ້າຍໆກັບນົກຂວກທຳມະດາບ້ານເຮົານະ ແຕ່ວ່າມັນ ໂຕນີ້ມັນຢາກ ຫອນມັນຢາກສັ້ນໜ້ອຍໜຶ່ງເນາະ ແລ້ວກົ້ນມັນຈະເຫຼືອງນະໂຕນີ້ ຂະໜາດໂຕກະຖືວ່າໃກ້ຄຽງກັນ ຍັງສອງໂຕພຸ້ນເນາະ ເບິ່ງຊິເອົາໄດ້ບໍ່ ຊິເຫັນບໍ່ ຍອມມາມົ້ນປ່າແບບນີ້ເນາະ ມັນທາກຫຼາຍ ມື້ວານນີ້ກະກັດສອງໂຕ ເລືອດຍ້ອຍຢູ່ບໍ່ເຊົາຈັກເທື່ອເນາະ ບີບບັກນາວໃສ່ຍັງຢຸດເນາະ. ຕະປອກນ້ອຍເນາະ ຖ້າມັນ ເກັບງ່າຍນະ ຈະຍິງຢູ່. ມັນຊອກຍາກໂພດ ມັນປ່າຕຶບ. ເບິ່ງນຳເບິ່ງໂຕນັ້ນກ່ອນ. ທາງເຂົ້າມາແລ້ວເນາະ ຄືຊິເປັນຕາໄດ້ຢູ່ບໍ່ລະບາດນີ້ ຄືມືດຕຶບເປັນອັນນີ້ແທ້ວະ. ຍິງຢູ່ເທິງນີ້ເນາະ. ໂອ້ ຢ່າມັນຄ້າງຫຼາຍກວ່າເດີບາດນີ້ເດີ. ສອງໂຕເນາະຢູ່ນີ້ເນາະ. ເປັນອັນນີ້ວະ. ໄປກໍເອົາບໍ່ໄດ້ ແລ້ວກໍຢ່າເລີຍ ເປັນອັນນີ້ນະ. ບຸມາປ່າຕຶບໆ. ໂຕໜຶ່ງມັນຕົກລົງມາແຖວໆນີ້ເນາະ ມັນບໍ່ເຫັນນະ ມັນຍັງຄ້າງຫຼາຍກວ່ານະ. ຊິລອງລອດເຂົ້າໄປທາງໃນກ່ອນເນາະ ຊິເຫັນບໍ່? ແລ້ວວັບເນາະ ບໍ່ເຫັນເລີຍ. ຈະຄ້າງ 100% ລະ ເສຍຢູ່ໃນສອງໂຕເນາະ. ໄປຢູ່ທາງມາພໍດີ ຍິງຫົກບາດເນາະ ເສຍນົກສີ່ໂຕ ພະອັນບໍ່ຢູ່ໂຕໜຶ່ງເນາະ ຊອກບໍ່ເຫັນສາມໂຕ ມີສອງ ໄດ້ແຕ່ສອງໂຕເນາະ. ຊອກແລ້ວມີຊອກໂຕໃໝ່ເທົ່ານັ້ນ ເປັນບໍ່ເຫັນເນາະ ຍັງຄ້າງ 100% ແລ້ວ. ຊອກໂຕໃໝ່ ນົກນ້ອຍຫຼາຍຂະໜາດເນາະ. ເປັນນົກນ້ອຍນະ. ເຈົ້າຕັດໄມ້ແປນໝົດແລ້ວ ບໍ່ຮູ້ເອົາໄປເຮັດຫຍັງ. ຕົ້ນໝາກຕາງນະນີ້ເນາະ ມັນມີນົກນ້ອຍປີກາຍ. ສຽງນົກອັນນີ້ເຮົາເຄີຍໂຫຼດມາຢູ່ແລ້ວ ຈື່ຈັກມັນຢູ່ລຳດັບທີເທົ່າໃດ. ກອກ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 ຢູ່ເນາະ. ຈອບຍິງນົກກ່ອນ ມີນົກໃຫຍ່ຢູ່ບໍ່? ຫຼາຍ ເຫັນຫຼາຍຢູ່ເນາະ ແຕ່ວ່າມີແຕ່ນົກນ້ອຍ. ມາຈຸດນີ້ເນາະ ໄດ້ຍິງນົກນ້ອຍບາດດຽວເນາະ ນົກຕາປອກຢູ່ເທິງນີ້ ນົກຕາປອກໂຕໜຶ່ງເນາະ. ມີເຫັນນົກຫຍັງບໍ່ຮູ້ເນາະ ຝູງໃຫຍ່ເຕີບບິນຜ່ານໄປຈຸດນັ້ນພຸ້ນ. ມັນນົກຊີດ ຫຼືວ່ານົກຫົວຂາວກໍບໍ່ຮູ້ເນາະ ມັນຢູ່ໄກບໍ່ເຫັນຄັກ ບໍ່ໄດ້ຍິນສຽງຮ້ອງນະ ເປີດສຽງໃສ່ກໍບໍ່ມາເນາະ. ນົກຊີດ ນົກຫົວຂາວໜ້າຈະແມ່ນກາງເດືອນ 11 ນີ້ເນາະ ປະມານວັນທີ 10 ປາຍ 20 ປາຍນີ້ແຫຼະ ປະມານນີ້ນະ ໜ້າຈະມາແລ້ວ. ມີໝາກຄ້າຍໆຄືໝາກແຄນເນາະ ຍັງບໍ່ເຫັນໂຕຫຍັງກິນເລີຍ. ກາຍນີ້ເຮົາກໍໄດ້ຢູ່ຈຸດນີ້ຫຼາຍໂຕເຕີບ. 8 ໂມງປາຍແລ້ວເນາະ ເລາະກັບຄືນ ໄດ້ນົກນ້ອຍໂຕໜຶ່ງ ນົກຄຸມໂຕໜຶ່ງ ນົກກວກກົ້ນເຫຼືອງໂຕໜຶ່ງເນາະ ເສຍສາມສີ່ໂຕ. ນົກມີຫຼາຍຢູ່ເນາະ ແຕ່ຈັບຢູ່ພຸ້ນ ບ່ອນເຮົາຍິງໄປເອົາຍາກແລ້ວເຮົາບໍ່ຍິງເນາະ ເລືອກຍິງແຕ່ໂຕມັນເກັບງ່າຍໆເດ້. ເລາະມາທາງນີ້ອີກໜ້ອຍໜຶ່ງກ່ອນເນາະ ສຽງນົກນ້ອຍຮ້ອງຫຼາຍໆຊະ. ປີນີ້ນົກເຫຼືອງບໍ່ມາຫຼາຍເນາະ ປີນີ້ນະ ຂີ້ໝິ່ນ ກາຍນີ້ຢູ່ບໍລິເວນນີ້ເນາະ. ໂອ້ ຫຼາຍຂີ້ໝິ່ນ. ປີນີ້ໄດ້ນົກຂີ້ໝິ່ນແຕ່ຈັກໂຕໜຶ່ງ ສາມສີ່ໂຕໜຶ່ງບໍ. ກາຍນີ້ໄດ້ຫຼາຍເຕີບ. ຍິງຢູ່ ອູ້ນ ປາຍໂຕນັ້ນພຸ້ນກໍຍັງຕົກເນາະ. ເຮົາຍິງຢູ່ທາງປີກາຍ ຍິງຢູ່ເທິງ ປາຍໄມ້ກໍຕົ້ນເທິງ ໄລຍະກໍປະມານ 50 ປາຍແມັດ. ໂອ້ຍ ບໍ່ຮູ້ມັນກິນໝາກຫຍັງ. ອັນນີ້ມາແລ້ວ ເລີ່ມນົກສີດ ນົກຫົວຂາວເລີ່ມມາແລ້ວເນາະ ຍາມໜາວເດືອນ 11 12. ເລາະເບິ່ງກ່ອນເນາະ ມີໃຫ້ຍິງບໍ່. ມາຍິງຢູ່ນີ້ອີກສອງໂຕເນາະ ນີ້ອີກໂຕໜຶ່ງ ຢູ່ນັ້ນໂຕໜຶ່ງເນາະ. ໂຕນັ້ນໜ້າຈະຖືກຫົວເນາະ ຍິງເຫັນປິ່ນລົງເລີຍ. ແລ້ວມັນຊິຊອກເຫັນບໍ່? ໂຕນີ້ຍິງຕົກລົງວາງເລີຍເນາະ. ຍັງມີຫຼາຍ ຍັງມີໝາກກິນນະ ຕົ້ນນີ້ເນາະ ໝາກ. ໄກເຕີບເດ້ 40 50 ແມັດບໍ່ຫຼຸດເລີຍນະ. ຍັງມີຢູ່ນະ ມັນຊິຊອກບໍ່ເຫັນ. ໂອ້ຍ ຫຼາຍ. ເບິ່ງອີກກ່ອນເນາະ ຈັ່ງຊິໄປຊອກເອົາ. ມັນມີທາງຂຶ້ນໄປຢູ່ ຂຶ້ນໄປນີ້ເນາະ. ມັນຊິເຫັນບໍ່ ເທົ່ານັ້ນລະບັນຫາມັນ. ໂຕນັ້ນຢ້ານຊອກຍາກ ໂຕນັ້ນເນາະ ໂຕນີ້ໜ້າຈະຊອກງ່າຍຢູ່. ໂອ້ ເຂົ້າມາພີ້ແລ້ວ ວ່າມັນເປັນຕາຊອກງ່າຍ ມັນບໍ່ງ່າຍເດ້ນີ້. ເຫັນບໍ່ນໍ ໂຕນັ້ນຢູ່ພຸ້ນເນາະ ໂຕນັ້ນລົງ ໜ້າຈະມີທາງຢູ່ເນາະ. ເບິ່ງໂຕນີ້ກ່ອນ ທາງແຫຼະ ຍັງບໍ່ເຫັນ. ແດດເຫຼື້ອມຕາແລ້ວ ຢູ່ຫວ່າງນີ້ແຫຼະເນາະ. ໜ້າຈະບໍ່ຕົກໄກຈາກບໍລິເວນນີ້ນະ. ໂອ້ ນີ້ ໂອ້ ໄປເດ້ ວ່າແລ້ວ ທາງປ່ຽນເນາະ ເກືອບບໍ່ເຫັນ. ເບິ່ງໂຕນັ້ນບັດນີ້ ສັນຍານໂທລະສັບນີ້ຫຼັກຫາບໍ່ມີແຕ່ວານນີ້ນະ. ມື້ນີ້ກໍບໍ່ມີອີກ ໄດ້ສັນຍານຫຼັກ 9. ມີນົກກິນປີສົບຍາວໆນະ ມາຈັບຢູ່ສາຍໄຟນີ້ນະ. ເຮົານັ່ງຢູ່ຫັ້ນຍິງ ມັນເຫັນເຮົາກ່ອນນະ ມັນຈັບປັບແລ້ວຍິງ ຍົກໃສ່ເລີຍ ຖືກແຕ່ຂົນເນາະ ສະ ບໍ່ຢູ່ຊ້ຳ ມາໃກ້ພຸ້ນນະ. ຊ່ວງຈໍ່ໆ ເຮົາກໍແນເພື່ອກ້ອງເດ້. ສາຍສັນຍານໂທລະສັບເຂົາເຈົ້າ ຫຼັກ 9 ຫຼັກ 5 ເນາະ. ໂອ້ ມັນເປັນຫຍັງບໍ່ມີສັນຍານ. ເຄິ່ງເດີ ໂອ້ ນີ້ ໂອ້ ຍັງບໍ່ຕາຍເວີຍ. ຊ້ຳໝົດແລ້ວນີ້ເນາະ ຊ້ຳກ່ອນ ຊິບໍ່ໄດ້ມັນ ຄັນບໍ່ຊ້ຳນະ. ໃຄແຕ່ຖືກຫົວມັນ ເອົາມີດຕີເອົາ. ໂອ້ ດາດສົບເນາະ ມັນຖືກຫົວ ຫົວນີ້ຢູ່ເລີຍ. ໝາກເນາະ ມັນເປັນໝາກນ້ອຍໆ. ນົກຫຍັງກໍຂວກ ນົກຫຍັງກິນດີຢູ່. ຊິລອງນັ່ງພົກເບິ່ງບໍ່ ແຕ່ກໍສວຍແລ້ວເດ້ 8 ໂມງປາຍນະ 9 ໂມງຍັງ ຢາກກິນເຂົ້າແລ້ວ. ຍາວໂຕໜຶ່ງເນາະ ມາຈັບຢູ່ປາຍເບື້ອງນັ້ນ ຍິງຕົກລະ. ຄ້າຍໆນົກກິນປີ ແຕ່ວ່າມັນບໍ່ເຫັນຄັກເນາະ ມັນມືດເນາະ. ຢູ່ຕົ້ນເບື້ອງທາງນັ້ນ ຍິງຢູ່ຫັ້ນເນາະ ຕົກມາທາງນີ້. ປີກາຍນີ້ກໍຍິງຢູ່ຫັ້ນເນາະ ຕົກ ແຕ່ວ່າຊອກບໍ່ເຫັນ. ປີນີ້ມັນຊິເຫັນບໍ່? ໂອ້ ນົກຂວກເຫຼືອງເລີ່ມມາລະ ໄດ້ຍິນສຽງ ແລ້ວກໍເຫັນຢູ່ນີ້ສອງໂຕເນາະ ຍິນຮ້ອງຢູ່ເທິງພຸ້ນ. ຕະປອກ ໂອ້ຍ ຈັ່ງໃດຊິໄດ້ມັນເນາະ ຊອກເຫັນມັນເນາະ. ມັນລົງມາໄດ້ເຄິ່ງຕົ້ນນີ້ເນາະ ຍິງມັນປິ່ນໜ້າມາທາງນີ້ ມັນໂດດ ຊິຖືວ່າມັນໂດດແລ້ວຕົກມາທາງນີ້. ລົງມາຮອດແລ້ວນະ. ໂອ້ ປ່າຮົກຫຼາຍ ບໍ່ມີຄົນມາຈັກເທື່ອ. ນີ້ເຮົາຍິງຢູ່ເທິງນີ້ ຕົກລົງມາເຄິ່ງຕົ້ນນີ້ເນາະ ເຄິ່ງຕົ້ນນີ້. ມັນຊິຢູ່ທາງໃດ ບໍລິເວນນີ້ແຫຼະ. ລອງເບິ່ງນຳກັນ ຖ່າຍປ່າມັນ. ສຽງນົກຂວກຮ້ອງຢູ່ທາງລຸ່ມຢູ່. ຊິເສຍຄືປີກາຍນີ້ອີກບໍ່? ແນມເບິ່ງເນາະ ແນມຢູ່ເທິງລົງມາ ມັນຕົກລົງມາເຄິ່ງຕົ້ນນີ້. ບໍ່ໄດ້ໄກຈາກບໍລິເວນນີ້ດອກ. ນີ້ ໂອ້ ຢູ່ນີ້ແທ້ໆ. ເອີ ນີ້ ທີ່ເຫັນເນາະ ກາຍນີ້ໜ້າຈະຊອກບໍ່ຖືກບ່ອນມັນຊື່. ໂອ້ ເຂົ້າເອິກເນາະ ມັນປິ່ນມາລວງນີ້ ຈັບຢູ່ແບບນີ້. ໂອ້ ຍິງນົກຂວກເຮົາເຜື່ອກ້ອງຂຶ້ນເທິງຫຼາຍໂພດ ເລີຍບໍ່ຖືກເນາະ ຂ້າມຫົວ. ໂອເຄເນາະ ມີໂຊກຢູ່. ຈອບຍິງນົກຂວກອີກກ່ອນ ມັນມາຮ້ອງຢູ່ໃກ້ໆນີ້. ສະຫຼຸບຜົນງານເນາະ ເສຍສີ່ໂຕເນາະມື້ນີ້ເນາະ ບໍ່ໄດ້ ຊອກບໍ່ເຫັນເນາະ ຊອກບໍ່ເຫັນສາມໂຕ ເສຍ ຍິງຖືກແລ້ວຜູ້ຕາຍຄົນໜຶ່ງເນາະ ແລ້ວກໍຍິງນົກຂວກເຫຼືອງບໍ່ຖືກເດ້. ກໍພໍໄດ້ລາບມື້ແລງ ວັນທີ 10 ເດືອນ 11 ນະ. ເອົາ ສຳລັບຄລິບນີ້ກໍຂໍຈົບໄວ້ສ່ຳນີ້ກ່ອນເນາະ. ເອົາໄວ້ມື້ໜ້າຈັ່ງມາ. ຕອນນີ້ມັນກໍໄດ້ 9 ໂມງປາຍແລ້ວ ກິນເຂົ້າແລ້ວ. ໄປຕອກລູກໄດ້ເນາະ ເມື່ອວານນີ້ກໍໄດ້ແຕ່ສອງກັບເນາະ. ຂໍຈົບພຽງເທົ່ານີ້ເນາະ.